ໃນວັນທີ 16 ກໍລະກົດ 2026 ສະຖານເອກອັກຄະລັດຖະທູດ ສາທາລະນະລັດສັງຄົມນິຍົມຫວຽດນາມ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ຮ່ວມກັບບໍລິສັດສະຕາໂທລະຄົມ ໄດ້ຈັດກິດຈະກຳສາຍຮູບເງົາປະຫວັດສາດຫວຽດນາມ ເລື່ອງຝົນແດງ ເພື່ອຈັດຕັ້ງປະຕິບັດຕາມຄວາມເຫັນຮ່ວມກັນຂອງການນຳຂັ້ນສູງສອງປະເທດ ຫວຽດນາມ-ລາວ ກັບການເພີ່ມທະວີຄວາມເປັນຫຸ້ນສ່ວນຍຸດທະສາດໃນຂົງເຂດວັດທະນະທຳ ແລະ ວຽກງານຂໍ້ມູນຂ່າວສານການຕ່າງປະເທດ, ທັງເປັນການສະເຫຼີມສະຫຼອງຄົບຮອບ 49 ປີ ແຫ່ງວັນເຊັນສົນທິສັນຍາມິດຕະພາບ ແລະ ການຮ່ວມມືລາວ-ຫວຽດນາມ. ເຂົ້າຮ່ວມຮັບຊົມໂດຍທ່ານ ພົນເອກ ຈັນສະໝອນ ຈັນຍາລາດ ອະດີດການນຳກົມການເມືອງສູນກາງພັກ, ອະດີດຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ, ມີການນຳພັກລັດ, ບັນດາກະຊວງ, ອົງການຈັດຕັ້ງ, ຊາວຫວຽດນາມທີ່ດຳລົງຊີວິດຢູ່ລາວເຂົ້າຮ່ວມ. ການຈັດງານສາຍຮູບເງົາໃນຄັ້ງນີ້ ເພື່ອເປັນການຜັນຂະຫຍາຍແນວທາງເພີ່ມທະວີການເຊື່ອມໂຍງເຂົ້າສູ່ຍຸດທະສາດດ້ານວັດທະນະທຳ ແລະ ຂໍ້ມູນຂ່າວສານ ເຜີຍແຜ່ການຕ່າງປະເທດລະຫວ່າງສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ, ສ້າງພື້ນທີ່ກິດຈະກຳທາງດ້ານວັດທະນະທຳ ເພື່ອຮ່ວມກັນຫວນຄືນ ແລະ ລະນຶກເຖິງປະຫວັດສາດອັນສະຫງ່າງາມຂອງປະຊາຊົນຊາວຫວຽດນາມ, ທັງເປັນການຮັດແໜ້ນຄວາມສາມັກຄີມິດຕະພາບແບບພິເສດລາວ-ຫວຽດນາມ ໃຫ້ໝັ້ນຄົງທະນົງແກ່ນຕະຫຼອດໄປ. ຮູບເງົາເລື່ອງຝົນແດງ ແມ່ນຮູບເງົາປະຫວັດສາດໃນສະໄໝຕໍ່ສູ້ກູ້ຊາດຍາດເອົາເອກະລາດ, ອຳນາດອະທິປະໄຕ, ຈັກກະພັດລ່າເມືອງຂຶ້ນຜູ້ຮຸກຮານ, ເຊິ່ງໄດ້ສ່ອງແສງໃຫ້ເຫັນເຖິງຄວາມເສຍສະຫຼະ, ຄວາມທຸກທໍລະມານໃນສົງຄາມ ຜ່ານສາຍຕາຂອງທະຫານ ແລະ ອາສາສະໝັກກອງທັບປະຊາຊົນຫວຽດນາມຫຼາຍກວ່າ 4000 ຄົນ, ພ້ອມທັງເຊີດຊູຄວາມຮັກຊາດ, ຄວາມກະຕັນຍູ ແລະ ຄຸນຄ່າອັນປະເສີດ ສັນຕິພາບ, ຄວາມຮັກຫອມເປັນອິດສະຫຼະແຫ່ງຊາດ.